ຄຸນພີ່ໆທາງຝັ່ງໄທເດີ ຂອບຄຸນປະເທດໄທຢ່າງຍິ່ງພີ່ນ້ອງ ທີ່ວ່າໄດ້ສົ່ງນ້ຳມັນໃຫ້ທາງ ສປປ ລາວ ໄດ້ມີ ພໍໄດ້ໝູນໃຊ້ພີ່ນ້ອງ ໃນວິກິດຈຳເປັນຂາດແຄນເນາະພີ່ນ້ອງເນາະ ພໍໄດ້ແກ້ໄປພີ່ນ້ອງເອີຍ. ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນເນາະພີ່ນ້ອງເນາະ ພົບພໍ້ກັບຊ່ອງແກ້ວວິໄລອີກຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວແກ້ວກໍຊິມາເວົ້າເລື່ອງນ້ຳມັນຂາດແຄນເນາະພີ່ນ້ອງເນາະ ຈາກປະເທດເພື່ອນບ້ານ ແລະກໍປະເທດບ້ານເຮົາເອງພີ່ນ້ອງເອີຍ ນັ້ນກໍຄືລາວ ໄທເນາະພີ່ນ້ອງເນາະ. ກໍຄືທຸກມື້ນີ້ພີ່ນ້ອງ ຊາວລາວເຮົາໄດ້ແຫ່ກັກຕຸນນ້ຳມັນເນາະພີ່ນ້ອງເນາະ ຫຼາຍໆຄົນກໍໄດ້ໄປໃສ່ນ້ຳມັນໄວ້ ກັກຕຸນໄວ້ເນາະພີ່ນ້ອງເນາະ ເພື່ອນ້ຳມັນເບິດ ນ້ຳມັນຂາດແຄນເນາະພີ່ນ້ອງເນາະ. ແຕ່ກໍມີພີ່ນ້ອງເອີຍ ມີພີ່ນ້ອງຄົນໜຶ່ງເນາະ ອັບເດດສະຖານະການ ເພິ່ນກໍໄດ້ບອກວ່າ ນ້ຳມັນອາດຈະບໍ່ຂາດພີ່ນ້ອງ ແຕ່ ອັບເດດສະຖານະການ ນ້ຳມັນໜ້າຈະບໍ່ຂາດດອກ ແຕ່ວ່າລາຄາອາດຈະຂຶ້ນ ເພາະວ່າທາງໄທເພິ່ນບໍ່ໄດ້ແບບວ່າປະກາດເປັນທາງການວ່າຕ້ອງລະງັບ ມັນບໍ່ໄດ້ມີຄຳສັ່ງ ຫຼືວ່າບໍ່ໄດ້ມີແຈ້ງການຈາກເພິ່ນ ບໍ່ໄດ້ເປັນລາຍລັກອັກສອນເນາະ. ຄັນຍັງບໍ່ໄດ້ເປັນລາຍລັກອັກສອນ ສະແດງວ່າກໍຍັງສົ່ງປົກກະຕິ. ເອົ້າ ຍາວເລີຍ ເຫັນບໍ່? ຍາວເລີຍ. ແຕ່ວ່າລາຄານ້ຳມັນອາດຈະໄດ້ປັບຂຶ້ນພີ່ນ້ອງເອີຍ ເນື່ອງຈາກວ່າຊ່ວງນີ້ກໍຄືວ່າແຫຼະເນາະພີ່ນ້ອງ ສົງຄາມຕ່າງປະເທດ ເຮັດໃຫ້ນ້ຳມັນກະ ການຄ້າການຂົນສົ່ງມັນໜ້າຈະລຳບາກ ຫຼືຈັ່ງໃດກໍບໍ່ເຂົ້າໃຈປານໃດພີ່ນ້ອງເນາະ. ແຕ່ວ່າບ່າວແກ້ວກໍມາເວົ້າເລື່ອງ ມີທັງຄວາມຮ້າຍ ແລະກໍຄວາມດີເນາະພີ່ນ້ອງເນາະ. ກໍຄືຄວາມດີກໍຄື ນ້ຳມັນອາດຈະບໍ່ຂາດແຄນພີ່ນ້ອງ ແຕ່ກໍອາດຈະແບບວ່າ ອາດຈະຂາດ ຂໍໂທດຂໍອະໄພນຳພີ່ນ້ອງເນາະ ອາດຈະຂາດ ແຕ່ວ່າອາດຈະຍັງມີພໍໃຊ້ພີ່ນ້ອງ ແຕ່ລາຄານ້ຳມັນອາດຈະໄດ້ປັບຂຶ້ນເນາະພີ່ນ້ອງເນາະ ອາດຈະປະມານນີ້. ສ່ວນທາງພີ່ໆຝັ່ງໄທ ທາງນາຍົກຝັ່ງໄທເພິ່ນກະບໍ່ທັນໄດ້ອະນຸມັດວ່າຢຸດຕິການສົ່ງນ້ຳມັນເຂົ້າ ສປປ ລາວ ເນາະພີ່ນ້ອງເນາະ. ກໍຖືວ່າຂອບຄຸນ ຂອບຄຸນເດີ ຂອບຄຸນພີ່ໆນ້ອງໆ ຂອບຄຸນປະເທດໄທເນາະ ທີ່ວ່າຍັງໃຫ້ຄວາມເປັນບ້ານພີ່ເມືອງນ້ອງພີ່ນ້ອງເອີຍ. ຂອບຄຸນຫຼາຍໆເດີຄັບຜົມ ປະເທດໄທ ທີ່ຍັງສົ່ງນ້ຳມັນໃຫ້ກັບປະເທດລາວ. ຈັ່ງໃດກະນີ້ແຫຼະເນາະພີ່ນ້ອງເນາະ ເພິ່ນເວົ້າວ່າຍາມທຸກຍາມຍາກກໍຕ້ອງຊ່ອຍກັນເນາະພີ່ນ້ອງເນາະ ແບ່ງເບົາ ບໍ່ວ່າຈະໜ້ອຍຫຼືຫຼາຍ ການໃຫ້ເປັນສິ່ງທີ່ສຳຄັນເນາະພີ່ນ້ອງເນາະ. ຂອບຄຸນປະເທດໄທເນາະ ທີ່ວ່າຍັງໃຫ້ຄວາມເປັນບ້ານພີ່ເມືອງນ້ອງພີ່ນ້ອງເອີຍ. ຂອບຄຸນຫຼາຍໆເດີຄັບຜົມ ປະເທດໄທ ທີ່ຍັງສົ່ງນ້ຳມັນໃຫ້ກັບປະເທດລາວ. ຈັ່ງໃດກະນີ້ແຫຼະເນາະພີ່ນ້ອງເນາະ ເພິ່ນເວົ້າວ່າຍາມທຸກຍາມຍາກກໍຕ້ອງຊ່ອຍກັນເນາະພີ່ນ້ອງເນາະ ແບ່ງເບົາ ບໍ່ວ່າຈະໜ້ອຍຫຼືຫຼາຍ ການໃຫ້ເປັນສິ່ງທີ່ສຳຄັນເນາະພີ່ນ້ອງເນາະ. ໜ້ອຍກໍໃຫ້ໄດ້ ຫຼາຍກໍໃຫ້ໄດ້ ແບ່ງກັນສຳຄັນທີ່ສຸດພີ່ນ້ອງເອີຍ. ຈັ່ງໃດກໍຂອບຄຸນພີ່ໆທາງຝັ່ງໄທເດີ ຂອບຄຸນປະເທດໄທຢ່າງຍິ່ງພີ່ນ້ອງ ທີ່ວ່າໄດ້ສົ່ງນ້ຳມັນໃຫ້ທາງ ສປປ ລາວ ໄດ້ມີ ພໍໄດ້ໝູນໃຊ້ພີ່ນ້ອງ ໃນວິກິດຈຳເປັນຂາດແຄນເນາະພີ່ນ້ອງເນາະ ພໍໄດ້ແກ້ໄປພີ່ນ້ອງເອີຍ. ເພາະສະນັ້ນແລ້ວ ກະຄລິບນີ້ ບ່າວແກ້ວກໍຢາກມາຂອບຄຸນປະເທດໄທ ແລ້ວກະໃຫ້ມາເບິ່ງສະຖານະການການແຕກຕື່ນເນາະ ການກັກຕຸນນ້ຳມັນທັງຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຝັ່ງໄທກໍໄດ້ກັກຕຸນນ້ຳມັນໄວ້ຄືກັນພີ່ນ້ອງເອີຍ ຝັ່ງລາວກໍໄດ້ກັກຕຸນນ້ຳມັນ ຫຼາຍໆຄົນກໍແຕ່ລະປ້ຳເນາະພີ່ນ້ອງເນາະ ແຕ່ລະປ້ຳກໍຕໍ່ຄິວພີ່ນ້ອງເອີຍ ຕໍ່ຄິວຍາວ ຕໍ່ຄິວຍາວເພື່ອຈະໄປໃສ່ນ້ຳມັນກັກຕຸນໄວ້ຂອງໃຜຂອງລາວເນາະພີ່ນ້ອງ. ທາງຝັ່ງລາວເຮົາກໍໄດ້ ທາງຝັ່ງໄທກໍມີຄວາມ ເຂົາຈະເອີ້ນຈັ່ງໃດວະ ກໍກັກຕຸນຄືກັນເນາະພີ່ນ້ອງເນາະ ກໍໄປເຕີມນ້ຳມັນໄປຫຍັງໃສ່ໄວ້ເນາະພີ່ນ້ອງເນາະ ຢ້ານວ່າໄປຊື້ໄວ້ຫັ້ນນະພີ່ນ້ອງ ກັກຕຸນໄວ້ເພື່ອບໍ່ໃຫ້ຂາດແຄນພີ່ນ້ອງເອີຍ ເພື່ອໃຫ້ມີພໍໃຊ້ໃນຊ່ວງວິກິດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ແຕ່ໃດກໍບ່າວແກ້ວອອກມາຄລິບນີ້ກໍມາເວົ້າເລື່ອງນີ້ແຫຼະພີ່ນ້ອງ ນ້ຳມັນ. ຂອບໃຈຈາກພີ່ໆຄົນໄທທຸກຄົນ ຂອບໃຈຈາກປະເທດໄທທີ່ວ່າຍັງສົ່ງຕໍ່ນ້ຳມັນໃຫ້ກັບປະເທດລາວ. ຖ້າບໍ່ມີປະເທດໄທ ປະເທດລາວກໍຈະຂາດແຄນນ້ຳມັນເນາະພີ່ນ້ອງເນາະ. ຈັ່ງໃດກໍຂໍມຸກຂອບໃຈເດີ ທັງພີ່ໆຄົນໄທສູ່ຜູ້ສູ່ຄົນ ຂອບຄຸນຫຼາຍໆເດີຄັບເດີ. ລາວໄທຄືພີ່ນ້ອງກັນ ຄືເພິ່ນວ່ານະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ທຸກຍາກບໍ່ຖິ້ມກັນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຕາມນີ້ເລີຍ. ກໍຊິປະມານນີ້ເນາະພີ່ນ້ອງເນາະ. ຈັ່ງໃດກໍຂອບຄຸນຫຼາຍໆເດີຄັບເດີ. ນ້ຳມັນໃນຊ່ວງວິກິດຕ້ອງຊ່ວຍກັນພີ່ນ້ອງເອີຍ.